ໃບຕາດິນຂຶ້ນໃໝ່ ແບບວ່າຢາກເອົາຊື່ຜູ້ນັ້ນຜູ້ນີ້ເຂົ້ານຳ ນີ້ຕ້ອງໄດ້ອອກເງິນໃໝ່ບໍ່ ຫຼືວ່າຈັ່ງໃດ? ຄັນຈະອອກ ຈະເຮັດໃບຕາດິນ ສົມມຸດວ່າໃບດິນ ຕາດິນນ້ອງໂອນີ້ ສົມມຸດເຮົາຢາກໄດ້ອີກສອງຄົນເຂົ້າມາແບບນີ້ນະ ແບບ ເພີ່ມລາຍຊື່ເຂົ້າ ເພີ່ມລາຍຊື່ຊິບໍ່? ແມ່ນໆ ຕ້ອງໄດ້ເພີ່ມເງິນບໍ່ ຫຼືເຮັດໃບໃໝ່ ເດີ ຂ້ອຍຈະອະທິບາຍໃຫ້ເຈົ້າຟັງ. ຟັງນະ ເພິ່ນອະທິບາຍກ່ອນ. ໃນດິນໂຕນີ້ມັນຄວງໃບຕາດິນຂ້ອຍ ໂດຍ ເຫັນແລ້ວບໍ່? ຖ້າເຈົ້າໄປເຮັດ ເຈົ້າຕ້ອງໄປເສຍໃຫ້ຂ້ອຍອີກ. ເພາະວ່າຂ້ອຍຕ້ອງໂອນໃຫ້ເຈົ້າ ເຈົ້າຕ້ອງໄປລົດ ຕັດລົດເນື້ອທີ່ດິນຂອງຂ້ອຍລົງ. ມັນຕ້ອງເປັນໃບໜຶ່ງ ມັນຕ້ອງເປັນສອງໃບຄືເກົ່າ. ມັນຕ້ອງຕັດແຍກອອກຈາກຂອງ ຕັດແຍກອອກ ຂ້ອຍກໍໃບໜຶ່ງ ເຈົ້າກໍໃບໜຶ່ງ ມັນຖືກຕັດອອກໄປເດ້. ຕ້ອງໄປແຈ້ງອອກໃໝ່ອີກ. ແຈ້ງອອກໃໝ່. ແຈ້ງອອກໃໝ່ກ່ອນແຫຼະເນາະ ເຮົາຈັ່ງມາເຮັດເປັນລາຍຊື່ເຮົາໃໝ່ ຊິບໍ່? ເສຍສອງເທື່ອ. ເສຍສອງເທື່ອ ໜັກຢູ່ໃດ໋. ໃຫ້ຄືວ່າເຮົາເຮັດໃບຊື້ຂາຍຕໍ່ກັນ ແລ້ວກໍຍັງຢູ່ໃນຂອບຂອງນາຍບ້ານກໍບໍ່ເປັນຫຍັງບໍ່? ຄັນໃບຊື້ຂາຍ ໃບມອບສິດໃຫ້ຢູ່. ມອບສິດກໍຢູ່ເນາະ. ໄດ້ສິດຮ້ອຍນີ້ ທີ່ດິນແຂງພຸ້ນແຫຼະ. ນັ້ນແຫຼະ ງັບຈັກ ເພາະວ່າທາງອັນຜູ້ໃຫຍ່ເພິ່ນກໍເວົ້າເຖິງອັນນັ້ນ ແບບວ່າເພິ່ນຢາກໃຫ້ເອົາຕຸກຕິກນິກເຂົ້າມານຳ. ແຕ່ຢາກຮູ້ວ່າມີຄ່າໃຊ້ຈ່າຍນັ້ນນີ້ບໍ່ເນາະ. ແມ່ນ ຢາກຮູ້ຄ່າໃຊ້ຈ່າຍມັນແພງ. ໂອ້ຍ ຊື້ໃຫ້ໃໝ່ ຊື້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍເປີດພາບຂຶ້ນຕອນແລງມານີ້ເນາະ ມາອີກຮອບແລ້ວພີ່ນ້ອງເອີຍ ມັນໃກ້ພີ່ນ້ອງເອີຍ ກໍເລີຍມາ ເພາະວ່າຫ່າງກັນປະມານ 2-3 ໂລຈາກບ້ານເຮົາເນາະ ປະມານນີ້ລະ ມັນເປັນທາງແດງ. ໂຕ ເຂົ້າມາກະເຮືອນຊານກໍຄືວ່າມຸງຂຶ້ນແລ້ວເອີຍ ເຮືອນທາງນ້ອງໂອກໍໄດ້ມຸງຂຶ້ນເຖິງເຢິງລຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ໂຕ ໂອ້ໂຕ ມຸງລຽບຮ້ອຍ. ເອື້ອຍເທືອງເພິ່ນໄປທາງໃດມື້ນີ້? ເພິ່ນປູກຫົວຂ່າ ຫົດຫົວສີໄຄແລ້ວເນາະ. ສະບາຍດີ ລູກປະມານນີ້ລະ. ນະ ພີ່ນ້ອງເອີຍ ໄປເບິ່ງທາງນັ້ນກ່ອນ. ເຂົ້າມາ ມານີ້ກໍໄດ້ ຄືປ້າແກ້ວນີ້ ທາງເຮົາເຮັດຮົ້ວໃຫ້ແລ້ວພີ່ນ້ອງ ລຽບຮ້ອຍ ປິດໄວ້ລຽບຮ້ອຍໂຕນີ້ ອັດປະຕູໄວ້ ເວລາລາວບໍ່ຢູ່ລາວໄປ ລາວກໍອັດຮົ້ວໄວ້ແບບນີ້ ໂອເຄແລ້ວພີ່ນ້ອງ ມັນຍັງເຂົ້າບໍ່ໄດ້ບາດນີ້ ເຮືອນຊານລາວ ເພາະວ່າເຮັດຮົ້ວໄວ້ໃຫ້ລາວເນາະ. ປາດໂທ້ ອ້ອຍພາບມາເບິ່ງທາງນີ້ ຖືວ່າລວດເລັວອີ່ຫຼີພີ່ນ້ອງ ພວມມື້ເວັນນີ້ຍັງມຸງດ້ານນັ້ນບໍ່ທັນເຄິ່ງຊ້ຳເຮົາຢູ່ ກັບມາບາດນີ້ລຽບຮ້ອຍ ຝົນຕົກຟ້າລົງກໍຄືຊິບໍ່ປຽກແລ້ວລະບາດນີ້. ໂຕ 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 ສຳບີດາຍເດີ ຊ່າງເດີ ມາຜູ້ດຽວ. ບໍ່ວ່າດອກ ຊິເອົາມືປືນ ຊ່ຳຊິໄປຫາເລື່ອງໃຜແທ້. ໂອ້ຍ ຊ່າງກໍໄດ້ ແຕ່ເພິ່ນຜູ້ມານະກໍມາສົ່ງທີ່ນ້ອງທີ່ນ້ອຍ ຍັງໄປຂູ່ໄປຂູ່ມັນມາໂລດ. ເອົາ ບໍ່ແຊນໄດ້ບໍ່? ຈ່າຍຂຶ້ນບໍ່? ຈ່າຍຢູ່ບໍ່? ເອົາ ມາເບິ່ງທາງນີ້ກ່ອນ ຄືວ່ານາຍໃຫຍ່ແທ້ມານັ່ງ. ສະບາຍດີນ້ອງໂອ. ສະບາຍດີ. ສະບາຍດີພໍ່. ເປັນໃດມານັ່ງຄຸມງານເລີຍບໍ່ດຽວນີ້ ຫຼືວ່າໄດ້ເບິ່ງຫຍັງອັນນີ້? ເຢັນດີ. ໂອ້ ມານັ່ງເບິ່ງ. ໂອ້ ມາຄຸມງານເຂົາ ຢາກເບິ່ງເຮືອນນີ້ໃຫ້ມັນແລ້ວນີ້. ມາລ້ຽງງົວເລີຍບໍ່? ໂອ້ຍ ນັ່ງ ໂອ້ ເຂົາມານັ່ງຕັ້ງສາດ. ໂອ້ຍ ໄດ້ ໄດ້ ມັນຫອມ ນັ່ງນີ້ລະ ມັນຫອມ ໃຜຊິໄປແຍ່ກັບແມງຮ້ອນນີ້. ໃຫ້ມັນແລ້ວມື້ນີ້ເດີ. ຕາເວັນຕົກແລ້ວມັນຄ່ຳແລ້ວເດ້ບ້ານເຮົານີ້. ຈັກບ່ອນອື່ນເນາະ ຈັກບ່ອນອື່ນ. ດົງໝາກແງວ ນ້ຳແຂງເຢັນທຸກກ້ອນເດ້ ດົງໝາກແງວເດ້. ເອົາແລ້ວ ຄືວ່າແນວນັ້ນ. ນ້ຳແຂງບ້ານເຮົາເຢັນທຸກກ້ອນ. ຊ່າງເຮັດງາມເນາະ. ຄັກຢູ່ເດ້. ໄປເບິ່ງນີ້ຖືວ່າງາມ. ຜ່ານອີ່ຫຼີນີ້ ໂອເຄ. ເຄ ໂອເຄ ແບບວ່າ ບໍ່ມີສິ່ງເສຍເໜືອໃຕ້ ບໍ່ມີບ່ອນຜິດພາດເລີຍເນາະ. ຫົວໜ້າກໍອອກມາຄຸມ ໃຊ່ຫົວໜ້າ ນີ້ ໂອ້ ຫົວໜ້າໃຫຍ່ເລີຍ ຄຸມງານເລີຍ. ເອີ້ນແລ້ວ ແລ້ວ ອັນນີ້ ມື້ນີ້ມັນເພື່ອຕັດເພື່ອຫຍັງເນາະ. ບໍ່ແລ້ວດອກມື້ນີ້ຮະ ຮະ ບໍ່ແລ້ວ ໃຫ້ບັກເລີດກັບບັກນ້ອຍຂຶ້ນຈົນຄ່ຳພຸ້ນ 6 ໂມງພຸ້ນ. ບໍ່ແນ່ໃດ ເທື່ອເພິ່ນນັ້ນເລັ່ງໃຫ້ມັນແລ້ວກໍມີໃດ. ໄມ້ຕົວນັ້ນບໍ່ໄດ້ເວີຍ ເອົາໄດ້ນີ້ ນະ ໄມ້ນັ້ນນະ ໄມ້ຕົວເຮົາຕັດຖິ້ມຫັ້ນ. ຈະໄດ້ອັນຕາໜ່າງເຮົາເນັ່ງຮຽບຮ້ອຍລະ ແລ້ວລະ. ຮອບບໍ່ຮະ? ເຫຼືອໜ້ອຍໜຶ່ງ ຈົນເຫຼືອ ເຫຼືອປະມານ 2 ວາ ໂອ້ ແລ້ວກໍປິດທາງເໜືອ ກໍຖືວ່າພໍດີແລ້ວ ພໍດີ ພໍດີປັບເນາະ. ເຫຼືອໜ້ອຍໜຶ່ງ ດີແລ້ວຊັ້ນນະ ຄັກແລ້ວ ກໍດີ ແນວໜຶ່ງເນາະ ເຂົ້າມາກໍໄດ້ນຳຫຼາຍຢ່າງຢູ່ ບ້ານກໍຢ່າງຜູ້ຄົນທຸກຍາກກໍໄດ້ຍ້ອນ ກໍຍັງແຕ່ສາວເທືອງນີ້ແຫຼະເນາະ. ຈັ່ງວ່າຢາກໃຫ້ຊ່ອຍສາວເທືອງນີ້ແຫຼະ. ເຈົ້າມີຄວາມຄິດເຫັນຈັ່ງໃດກັບສາວເທືອງນີ້? ໂຍ ເຂົາກໍວ່າຄັນເຮັດບຸນກໍຢາກເຮັດໄປໃສ່ຄູ່ບາດຫັ້ນແຫຼະ ປາບາດໜຶ່ງມັນເປັນບໍ່? ມັນມີ 10 ບາດນີ້ ເຮົາໃສ່ໄປຊິຂາດເປັນບໍ່ບາດໂຕນັ້ນ? ເວົ້າງ່າຍໆ ຄັນໃນຈຸມເຈ້ຍນີ້ຍັງຂາດແຕ່ລາວນີ້ເນາະ. ແມ່ນ ໝູ່ຂວ້າມເບິດບາດນະ. ແມ່ນ ຄັນນາງເທືອງໄດ້ຊິປະກາດເລີຍນະ ບົດຄົນທຸກຍາກໂລດນະ. ອັນນີ້ໄດ໋ ອັນນີ້ຍັງສອງຄອບຄົວ ນົກແງນະ. ຄອບຄົວໃດນີ້? ຄອບຄົວບັກໂອ້ຍ ກັບຄອບຄົວນາງເທືອງນີ້ໄດ໋. ອໍ ທີ່ວ່າຂາດ ມີເຮືອນຢູ່ ມີດິນເປັນຂອງຕົວເອງ ຖືວ່າເຮົາປະກາດໄດ້ເລີຍ. ແນວນັ້ນໄດ໋. ອັນນີ້ກໍໄດ້ແລ້ວນີ້ເນາະ. ເອົ້າ ກໍໄດ້ແລ້ວນີ້ ຊ່ຳຊິໄດ້ແລ້ວນີ້. ຂຶ້ນມາຊ່ຳນີ້ກໍຖືວ່າໂອເຄນີ້. ຈັກຊ່ຳໃດພີ່ນ້ອງ ຂະໜາດນາຍບ້ານເພິ່ນຍັງມານັ່ງແຍງເນາະ ຄວາມງາມ ແຍງເດ້. ຄັກຢູ່ເດ້. ລາວເວົ້າແບບນີ້ໄດ້ບໍ່ແຊນເດ້? ໄດ້ນະ. ມາພີ້ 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 ຊິເວົ້າໃຫ້ຟັງ. ອັນນີ້ເດ້. ທາງອັນ ຮະ ຊາວບ້ານເພິ່ນວ່າ ຢາກໃຫ້ໃສ່ບາດນຳຄູ່ບາດແລ້ວມັນກະເທີນລະເພິ່ນວ່າ. ຜູ້ໃດ? ເພິ່ນສາວເທືອງ. ອັນນີ້ໃສ່ບາດ ໃສ່ບາດມາແລ້ວ ຜູ້ລຽນກັນເຕັ້ນຂວາງລາວ. ອັນນີ້ກະເປັນຄວາມມຸມມອງຂອງເພິ່ນນະ. ກະເຮັດຈັ່ງໃດຊະພີ່ນ້ອງເອີຍ ລຸ້ນໄປເນາະ. ລຸ້ນໄປຫັ້ນແຫຼະ. ຂ້ອຍກໍລຸ້ນ. ຖ້າວ່າລາວມີບຸນວາສະໜາເນາະ ກະ ຫາກຂ້ອຍວ່າຄັນຊິມີກໍມີນຳເຈົ້ານີ້ນະ. ເອົາເລີຍ ສາທຸເນາະ ເນາະ ວ່າເນາະ. ງ່າຍໆ ຖ້າມີດີກໍສາທຸ ວ່າພໍໄດ້ລາວໄດ້ຢູ່ເຮືອນໃໝ່ເນາະ. ແຕ່ກີ້ນາງນີ້ກັບຄອບຄົວພໍ່ ເຮັດຈັ່ງໃດເດຕົວເອງວະ ມັນລຳບາກລຳກຳແທ້ເດ ຍາມ ແລ້ວເຫັນແລ້ວກໍຢາກ ຕອນນີ້ກໍຢາກຊ່ອຍນະ ບໍ່ແລ້ວກໍເນາະ. ເຮົາກໍຊ່ອຍໄດ້ຢູ່ ເຂົ້າເທື່ອລະ 5 ໂລນີ້ ອັນນີ້ກໍຄ່ອຍຊ່ອຍ. ເຄີຍ ພໍດີບ່າວຕຽງມາບຸກເບີກ ຕິດອຶບ ນັ້ນນີ້ກໍພໍໄດ້ຊື້ເຮືອນເນາະ ຄັນແລກກັບພໍ່ບັກໂອຍນີ້ ກັບດິນ ຢູ່ດິນເຂົາ. ມາແລ້ວກໍເລີ່ມແລກກໍດີນີ້ ຄືບ່າວຕຽງເຂົ້າມາເນາະ ຕຽງ ເທື່ອແລກເລີຍເນາະ ຄົນແລກເລີຍ ຕຽງເຂົ້າມາຜູ້ດຽວ. ກ້ອງກໍເຫັນເບິດຢູ່ບໍ່ ບ່າວແຊນ? ບຸກເບີກນະ ບໍ່ໄດ້ກໍເນາະ ບຸກເບີກ ບຸກເບີກ ພີ່ນ້ອງເອີຍ. ເຂົາກໍວ່າຄັນໄດ້ເງິນເທື່ອງ ຢາກໃຫ້ຫຼານໄດ້. ລາວ ມັນຍັງມີເທົ່ານີ້ເດ້ ໃຫ້ຊ່ອຍສາວເທືອງ ຖ້າເປັນໄປໄດ້. ລາວກໍ ຄືທາງໃນບ້ານເພິ່ນກໍຢາກໃຫ້ ຖ້າເປັນໄປໄດ້ເນາະ. ເຈົ້າ. ທາງສາວເທືອງເພິ່ນກໍຢາກໃຫ້ໄດ້ນຳກັນເນາະ. ຢາກໃຫ້ໄດ້ຫັ້ນແຫຼະ. ຕົນລາວຢ່າງໜຶ່ງກັນເນາະ. ເຮົາ ບໍ່ແມ່ນອີ່ຕົນມັນຮັກສາ ເຮັດຈັ່ງໃດ ມາບອດ ດຽວກັນລະອີ່ຕົນ. ເຮົາຊິເຮັດຈັ່ງໃດບາດນີ້ ເລີ່ມຕົ້ນຈັ່ງໃດກ່ອນບາດນີ້? ອັນນີ້ມັນກໍຂຶ້ນຢູ່ກັບບຸນຂອງລາວ ແຕ່ເຮົາກໍຊິ ຕົວນັ້ນມີສ່ວນເດີ. ເຮົາກໍໄດ້ແຕ່ນຳສະເໜີເນາະ. ນຳສະເໜີ ຕົວບຸນນີ້ກໍມີສ່ວນ. ບຸນມາວາສະໜາ ຜູ້ບໍ່ໄດ້ນີ້ກໍເວົ້າແນວໃດກໍບໍ່ໄດ້ເດ້. ມັນບໍ່ໄດ້ກໍບໍ່ໄດ້ ບໍ່ໄດ້ ຢາກໄດ້ຈ້ອຍກໍບໍ່ໄດ້. ອັນນີ້ກໍມັນຂຶ້ນຢູ່ກັບບຸນລາວເດີ ເນາະ. ຄືເອີຍ ລາວມີບຸນ ລາວມີບຸນ ເຮັດໄດ້ຈັ່ງລົ້ນທັບແຮງເນາະ. ເຮົາກໍຍອມ ບຸນ ຄືນ້ອງໂອບຸນແຮງ. ແມ່ນ ບຸນແຮງ ຍອມຮັບວ່າເພິ່ນແຮງ. ເອົາອີ່ຫຼີນ້ອງໂອ. ໂອ້ຍ ປີນີ້ເທົ່າໃດ ກູບໍ່ໄດ້ຄິດວ່າມຶງຊິໄດ້ດອກ. ຄືນ້ອງໂອນີ້ ເລີ່ມແລກກະນ້ອງແຕມາຢູ່ນີ້ເນາະ ແລ້ວກະມາຊ່ອຍວຽກຊ່ອຍງານນ້ອງແມ່ນບໍ່ແຫຼະ. ມື້ນີ້ຜູ້ໃຫຍ່ເພິ່ນມອງເຫັນຫາ ເພິ່ນກະຊ່ອຍມາເລີຍແມ່ນບໍ່? ທີແລກ ໂອ້ ໃຜຊິບໍ່ຢ້ານ ອ້າວ ຂໍອະນຸຍາດນຳ ຕອນທີ່ຂ້ອຍເຂົ້າມາທຳອິດນະ ບໍ່ໃສ່ເສື້ອຍ່າງມາ. ໂອ້ຍ ຂ້ອຍເຫັນແຕ່ກີ້ ແຕ່ຂ້ອຍວ່າມາຫານ້ອງຕຸກ ນ້ອງເມກແຕ່ກີ້ນະ ນ້ອງແຕແຕ່ກີ້ນະ ຍ້ອມຜົມແດງອີກ ຂ້ອຍຍ່າງຄຶ່ງຕ່ອງໆໄປ ຂ້ອຍບໍ່ກ້າເວົ້ານຳ. ວ່າອັນນີ້ຂ້ອຍກໍບໍ່ໄດ້ຄິດວ່າລາວຊິແບບນີ້ໄດ໋ ໂອ້ ແລ້ວຂ້ອຍບໍ່ໄດ້ເຄີຍເວົ້ານຳຈັກເທື່ອຊ້ຳ. ເລີ່ມແລ້ວບໍ່? ເລີ່ມແລ້ວ. ບັດນີ້ບໍ່ຢ້ານ ບັດນີ້ເຫັນແບບຊີ້ ແບບຊີ້ບໍ່ຢ້ານແທ້ ລາວບໍ່ໄດ້ເປັນຕາຢ້ານປານນັ້ນເນາະ ແຕ່ລາວກໍບໍ່ໄດ້ເປັນຕາຢ້ານປານນັ້ນເດ້. ບາງນີ້ມັນຍິ້ມງ່າຍຊື່. ເອີ ຄົນຍິ້ມງ່າຍເນາະ. ບໍ່ດຸບໍ່ດັນຊື່. ບາງຄົນໜ້າດຸດັນ ຜົມຍຸງໆຢາງໆ ແຮງເປັນຕາຢ້ານ ທຳມະດາ. ແຕ່ວ່າຄົນມັນຂາດບ່ອນໃດ ຂາດທີ່ເພິ່ງ ຂາດເສື້ອຜ້າອາພອນ ມັນຫຼຸດເລີຍຕາມນັ້ນ. ເຮັດໃຫ້ອັນລາສີສະຫງ່າກໍຕ່ຳລົງເນາະ. ຕ່ຳລົງ ມັນຄືມັນໄດ້ທີ່ເດ້. ອັນນີ້ກໍຖືວ່າ ຜິວພັນກໍເລີ່ມລຸຍຂຶ້ນມາ. ອັນນີ້ຄືເພິ່ນດຶງຂຶ້ນມາແລ້ວເນາະ. ແມ່ນ ແຕ່ກີ້ເຮົາຕົກຂີ້ຕົມເນາະ ບັດນີ້ເພິ່ນດຶງຂຶ້ນມາແລ້ວບັດນີ້ເນາະ. ມັນຕົກຂີ້ຕົມຢູ່ນຳສ້າງ. ຢູ່ນຳສ້າງອີກ ກົວຕົກຂີ້ຕົມບໍ່? ຖ້າໝູ່ຊິດຶງຂຶ້ນມາມັນກໍ ເອີຍ ເພິ່ນດຶງຂຶ້ນມາໄດ້ເດ້ນີ້. ບ່າວວັດຊິເວົ້າເຕັມປາກໄດ້ເລີຍເນາະ ຍ້ອນເອື້ອຍຈູລີກັບແມ່ຈູລີດຶງມານີ້ ກ່ຽວພັນກັນລະ. ແມ່ນ ເນາະ ເພິ່ນ ຄັນເຮືອນຫຼັງນີ້ຍັງຢູ່ໂນນສັນຢູ່ນີ້ ແລ້ວເລີຍ. ກໍຄືຊິປົກກະຕິຕາມທີ່ວ່າເພິ່ນ ນ້ອງເພິ່ນເຄີຍໃຊ້ຊີວິດແຕ່ກ່ອນນັ້ນເນາະ. ຍັງຢູ່ໂນນສັນ ມັນກໍບໍ່ໄດ້ດຶງຕົວນີ້. ຕົວນີ້ກໍບໍ່ໄດ້ດຶງຕົວນີ້. ຕົວນີ້ກໍບໍ່ໄດ້ແຖມນີ້. ແມ່ນ. ອັນນີ້ເພິ່ນກໍດຶງກັນເນາະ. ເລີຍ ມີບຸນຕໍ່ກັນ ດຶງກັນໄປນຳເນາະ. ໄດ້ເຮືອນຕົວນີ້ເນາະ ເຮືອນແຕ່ແລ້ວ ຂ້ອຍໄດ້ຍິນ ຂ້ອຍນອນຢູ່ເຮືອນ ຂ້ອຍໄດ້ຍິນຂ່າວວ່າເຂົາຊິເຮັດເຮືອນໃຫ້ນາຍແກ້ວ ເຂົ້າທາງແລ້ວບາດນີ້ ຄືແມ່ເຖົ້າແກ້ວນີ້ ຄົນນີ້ ຄົນບໍ່ແມ່ນຄົນທາງນີ້ ຄົນໄຊອຸດົມ. ໝ່ອງລາວຢູ່ນະ ໄຊ ໂອ້ ໄຊອຸດົມ. ຄວາມລຳບາກຄືລາວມາຫາເຜົາອ້ອຍ ເຜົາອ້ອຍປຸບ ຂ້ອຍຊວນລາວຖ່າຍ ໄດ້ເດີ ໄດ້ເດີ ມາມັນບໍ່ມີເຮືອນມີຊານ ຂ້ອຍຖາມ ຊັກຖາມ ລາວບໍ່ມີເຮືອນມີຊານຢູ່ເຊໂນ ກໍມີແຕ່ຢູ່ນຳເຂົາ ໃຫ້ເມືອກໍບໍ່ເມືອ ຂ້ອຍ ຄວາມຈິງຂ້ອຍໃຫ້ເມືອແລ້ວນະ ຢູ່ໄປຢູ່ມາລະຜົວລາວຕາຍ. ຕອນນັ້ນລາວຢູ່ປ່າອ້ອຍນະ. ເອີ ສ່ວນຂ້ອຍນີ້ໄປຝັງສົບ ນັ້ນໃດ ມັນບໍ່ມີຄົນ. ສ່ວນຂ້ອຍໄປຈູດ ໄປສົ່ງໃຫ້. ສະແດງວ່າລາວກໍມາຂຶ້ນຊື່ຢູ່ບ້ານດົງງຽນ ເຂົາເຈົ້າຈັ່ງໄດ້ໄປເນາະ. ຍັງໄດ ແຕ່ວ່າໄປດ້ວຍໃຈບຸນຊື່ໆ. ໄປມັນເວົ້າຄືເຂົາເອີ້ນວ່າ ເຂົາເອີ້ນວ່າຄອນຄາວະ. ຄົນໝູ່ບ້ານນີ້ໄປ ລະດົມໄປເບິດຫັ້ນແຫຼະ ເຂົາກໍຈະຕັກກັນໄປ. ໄປເລີຍ ພາກັນເບິ່ງກັນ ເຮັດໃດເຮັດໃດ ເອົ້າ ເຂົ້າຜີປາສາດບ້ານນ້ອຍນັ້ນ ເຂົາບໍ່ຢາກໃຫ້ເຂົ້າ ເອົ້າ ຄັນບໍ່ໃຫ້ເຂົ້າ ນາໃຜຢູ່ໃນນີ້ ເຂົາບໍ່ໃຫ້ຜ່ານນາ ເຂົາຢູ່ນີ້. ກໍເລີຍຈັດການເລີຍ. ມັນບໍ່ຈັກແນວເຮັດ ມັນ ລາວກໍບໍ່ຈັກແນວເຮັດ ລາວກໍສະລຶມສະລື ວ່າກັນເນາະ. ເອີ ຢູ່ໄປຢູ່ມາ ຈັກມີນາງວ່າສັງມາຊື້ ມາຖາມຂ້ອຍເລື່ອງດິນເລື່ອງດອນ. ດິນນີ້ໃຜເປັນຜູ້ຊື້ໃຫ້ລາວແລ້ວກໍໄດ້? ໃຜ? ດິນປ້າແກ້ວນີ້ ສາວບຸນບໍ່ ຫຼືສາວ ເຈົ້າຮູ້ບໍ່ວ່າຊັ້ນຕອນນີ້ນະ? ດິນນະຄືຕອນແລກອີ່ຫຼີເນາະ ຕອນແລກອີ່ຫຼີເນາະ ນີ້ ບໍ່ຈື່. ດິນທີ່ປ້າແກ້ວປຸກ ພະອາຈານ ພະອາຈານ. ເອີ ໄດ້ຍິນວ່າພະອາຈານ. ພະອາຈານນະ ບໍ່ຕ້າເພິ່ນແນະນຳມາວ່າ ເພາະເພິ່ນເຄີຍເຂົ້າມາຖ່າຍເດ້. ບັດນີ້ເລີຍພາພະອາຈານມາເບິ່ງ ລາວກໍຢູ່ກັບຫຼານຢ່າງຊີ້ນະ ແຕ່ສົງສານຊີ້ນະ. ກໍເລີຍພາພະອາຈານມາ ມາກັບຊາວຕ່າງຊາດຕອນນັ້ນນະ. ເພິ່ນມາແຕ່ທາງແຕ່ ມາແຕ່ໃສນະ ໄປໃສກໍລືມແຫຼະພີ່ນ້ອງເອີຍ. ຫຼາຍຄົນຢູ່ກັບລູກສິດລູກຫາເພິ່ນນະ. ເຄີຍເຫັນຄລິບຢູ່. ເຄີຍມາຕອນນັ້ນຝົນຕົກເດ້ ໄປເອົາໄວ້ນະ. ແມ່ນ ວັນນີ້ພາເພິ່ນໄປແລ້ວ ວັນນີ້ເພິ່ນກໍຄຸຍກັນເລື່ອງດິນເລື່ອງດອນນີ້ແຫຼະ. ພໍດີທາງພະອາຈານກໍເພິ່ນເອົາເງິນໄວ້ໃຫ້ ເງິນໄວ້ໃຫ້ຕອນນັ້ນນະ ເທົ່າໃດນະ 30,000 ປາຍບໍ່ ຄືເທົ່າໃດນີ້ແຫຼະ. 30,000 ປະມານນັ້ນແຫຼະພີ່ນ້ອງ ວ່າເພິ່ນຝາກເງິນໄວ້ ກໍພໍດີຫຼັງຈາກນັ້ນກໍບໍ່ຕ້າເພິ່ນດຳເນີນການຊື້ດິນຊື້ດອນໃຫ້ບາດນີ້. ເພາະວ່າລາວໄປເຜົາອ້ອຍເດ້ເນາະ. ແມ່ນ. ໄປຢູ່ຫັ້ນຊີ້ນະ ຢູ່ສວນອ້ອຍເຂົາເຈົ້າຕອນນັ້ນນະ. ທີ່ໄປທີ່ມາຢູ່ ຄືວ່າຊື່ຕາຕ້ານະ. ວ່າຕ້າ ໜຸ່ມໆດອກ. ແມ່ນ ບ່າວຕ້າຈະມາຢູ່ມື້ນີ້ກະ. ມາບໍ່ມື້ນີ້ກະ? ມາແລ້ວເມືອແຫຼະ. ຄືຕ້ານັ້ນ ໄປແລ້ວໄປເຈີກັນ. ໂດຍ. ຂ້ອຍລະບໍ່ມີແນວເຮັດ ລະຊວນເມຍ ເຮີ້ຍ ປະ ວັນເກີດເຮົາ ລະເຮົາບໍ່ຢາກຈັດວັນເກີດ ເຮົາໄປຊື້ຂອງເບິດ 200,000 ກັບລູກສາວ ຝາກເງິນມາ ແລ້ວເອົາເງິນໄປໃຫ້ລາວ. ພໍດີໄປເຈີບ່າວລາວ ບ່າວລາວກໍມາຖ່າຍພໍດີ ແລ້ວກໍບ່າວຕ້າກໍມາພໍດີ. ນີ້ມັນຄືບັງເອີນແທ້ມື້ນີ້ວ່າ ເອົາເງິນໃຫ້ລາວ 200,000. ມື້ແລກກໍ ອັນລຸງມີເລື່ອງຢາກປຶກສາ ຢາກຖາມຈັກໜ້ອຍມື້ນີ້. ຖາມເລີຍ. ອັນແບບວ່າເຮັດໃບຕາດິນຂຶ້ນໃໝ່ ແບບວ່າຢາກເອົາຊື່ຜູ້ນັ້ນຜູ້ນີ້ເຂົ້ານຳ ນີ້ຕ້ອງໄດ້ອອກເງິນໃໝ່ບໍ່ ຫຼືວ່າຈັ່ງໃດ? ຄັນຈະອອກ ຈະເຮັດໃບຕາດິນ ສົມມຸດວ່າໃບດິນ ຕາດິນນ້ອງໂອນີ້ ສົມມຸດເຮົາຢາກໄດ້ອີກສອງຄົນເຂົ້າມາແບບນີ້ນະ ແບບ ເພີ່ມລາຍຊື່ເຂົ້າ ເພີ່ມລາຍຊື່ຊີ້ບໍ່? ແມ່ນໆ ຕ້ອງໄດ້ເພີ່ມເງິນບໍ່ ຫຼືເຮັດໃບໃໝ່ ເດີ ມາເລີຍ? ຂ້ອຍຈະອະທິບາຍໃຫ້ເຈົ້າຟັງ. ທາງນັ້ນອະທິບາຍກ່ອນ. ໃນດິນໂຕນີ້ມັນຄວງໃບຕາດິນຂ້ອຍ. ໂດຍ ເຫັນແລ້ວບໍ່? ຖ້າເຈົ້າໄປເຮັດ ເຈົ້າຕ້ອງໄປເສຍໃຫ້ຂ້ອຍອີກ. ເພາະວ່າຂ້ອຍຕ້ອງໂອນໃຫ້ເຈົ້າ ເຈົ້າຕ້ອງໄປລົດ ຕັດລົດເນື້ອທີ່ດິນຂອງຂ້ອຍລົງ. ມັນຕ້ອງເປັນໃບໜຶ່ງ ມັນຕ້ອງເປັນສອງໃບຄືເກົ່າ. ມັນຕ້ອງຕັດແຍກອອກຈາກຂອງ ຕັດແຍກອອກ ຂ້ອຍກໍໃບໜຶ່ງ ເຈົ້າກໍໃບໜຶ່ງ ຂອງບ້ານຫັ້ນອອກ ຖືກຕັດອອກໄປເດ້. ຕ້ອງໄປແຈ້ງອອກໃໝ່ອີກ. ແຈ້ງອອກໃໝ່. ແຈ້ງອອກໃໝ່ກ່ອນແຫຼະເນາະ ເຮົາຈັ່ງມາເຮັດເປັນລາຍຊື່ເຮົາໃໝ່ ຊິບໍ່? ເສຍສອງເທື່ອ. ເສຍສອງເທື່ອ ໜັກຢູ່ໃດ໋. ອັນຄືວ່າເຮົາເຮັດໃບຊື້ຂາຍຕໍ່ກັນ ແລ້ວກໍຍັງຢູ່ໃນຂອບຂອງໃນບ້ານກໍບໍ່ເປັນຫຍັງບໍ່? ຄັນໃບຊື້ຂາຍ ໃບມອບສິດໃຫ້ຢູ່. ມອບສິດກໍຢູ່ເນາະ. ໄດ້ສິດຮ້ອຍນີ້ ທີ່ດິນແຂງພຸ້ນແຫຼະ. ນັ້ນແຫຼະ ງັບຈັກ ເພາະວ່າອັນທາງອັນຜູ້ໃຫຍ່ເພິ່ນກໍເວົ້າເຖິງນະ ແບບວ່າເພິ່ນຢາກໃຫ້ເອົາຕຸກຕິກນິກເຂົ້າມານຳ. ແຕ່ຢາກຮູ້ວ່າມີຄ່າໃຊ້ຈ່າຍນັ້ນນີ້ບໍ່ເນາະ. ແມ່ນ ຢາກຮູ້ຄ່າໃຊ້ຈ່າຍມັນແພງ. ໂອ້ຍ ຊື້ໃຫ້ໃໝ່ ຊື້ໃຫ້ໃໝ່ໂລດ ຊື້ໃຫ້ໃໝ່ໂລດ ນີ້ຊິຂາຍ. ເອົາ ຊິຂາຍ. ເວົ້າອັນໃດກໍໄດ້ ຊື້ໂລດ. ເສຍນ້ອງຕຸກບໍ່? ຊື້ເບິດຫັ້ນ. ໂອ້ ແລ້ວ ໄດ້ເງິນໄປເຮັດລົງທຶນສວນຢາງເລີຍ. ຢ່າໄປເອົາມາຍໍໆແຍ່ນະ ຊື້ໃໝ່ໂລດ. ເອົາຄົນລະໂຕ. ອັນນີ້ກໍບໍ່ແມ່ນຫຍັງດອກ ຖາມ ຖາມນີ້ກໍຖາມເປັນໃຫ້ຜູ້ໃຫຍ່ເພິ່ນ ແນວທາງກ່ອນເນາະ. ແມ່ນ ບໍ່ເປັນຫຍັງ ເພາະວ່າເພິ່ນ ບັດນີ້ເພິ່ນຊິເຮັດແນວໃດກໍເພິ່ນຊິພິຈາລະນາເອງບັດນີ້ເນາະ ວ່າຊິເຮັດແນວໃດນະ. ເຮັດແນວໃດກໍເພິ່ນພິຈາລະນາ ເພິ່ນ ແລ້ວກໍຕຸກ ອີຕຸກຊະບໍ່? ບໍ່ ນ້ອງອີກສອງຄົນນະ. ນ້ອງມິກບໍ່? ນ້ອງມິກ ນ້ອງ ຢູ່ໃສ? ຕິກກັບມິກເນາະ. ນ້ອງຕິກບໍ່? ນ້ອງຕິກ ນ້ອງມິກບໍ່? ນ້ອງໂອ ຕິກມິກ ຕິກມິກ ກະຕິກເນາະ ກະຕິກນ້ຳ. ຕິກມິກ ນ້ອງແທ້ໆລາວນີ້ລະ. ແມ່ນ ເນາະ. ໃຜໄປຢູ່ນຳໃຜ? ນີ້ໄປຢູ່ນຳໝູ່ຢູ່ບ້ານດົງນາ. ເຂົາເອົາໄປພຸ້ນໝົດເລີຍ. ແມ່ນ ດີ ໃຫ້ມັນໄປສົດໃສນະ. ຫວ່າງໜຶ່ງນີ້ກິນຈົນໄຫ້ຢາກມາແລ້ວ ຄາອັນເກີດເລື່ອງເກີດລາວດຣາມາກັບນ້ອງແຕ່ ຊື່ບໍ່ໄດ້ມາເນາະ. ບ່າວບອດ ເອົາແລ້ວ ໃສ່ໄມໃໝ່ເຈົ້ານະ ຄືບໍ່ໃສ່? ລືມ. ໂອ້ ຢ່າລືມເດ້ ໃສ່ບາດບໍ່ໃຫ້ຂ້າມບາດເດ້. ດຽວຊິພະຍາຍາມ ທີມງານເຮົາຊິພະຍາຍາມ ກະເທີນມັນໄດ້ລະ ນັ່ງເຄື່ອງມັນໄດ້. ໂອ້ ບໍ່ແລ້ວກໍເພິ່ນຍັງບໍ່ລືມນະເນາະ. ໂອ້ ເບິ່ງໃສ່ກ່ອນ ໃສ່ກ່ອນ. ໂອ້ຍ ໂອ້ ເຫັນວ່າ ໃສ່ແຕ່ມາໂຊກັນດີກວ່າເນາະ. ໃໝ່ໆເນາະ. ເບິ່ງ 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 ເພິ່ນຢາກໃຫ້ຄລິບມີຄຸນນະພາບ ເພິ່ນຈະຊື້ໃຫ້ ຍັງບໍ່ໃຊ້ເນາະ. ຢາກໄດ້ເດ້. ຮະ? ຢາກໄດ້ເດ້. ຫຼືວ່າຕື່ນສຽງເຈົ້າຂອງບໍ່? ເດ້ ເບິ່ງ ເບິ່ງ ທົດສອບກັນ. ທົດສອບບໍ່? ບໍ່ໄດ້ ບໍ່ໄດ້ວ່າມັນບໍ່ເຂົ້າບໍ່? ເຂົ້າ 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 ຂ້ອຍລອງວ່າ ຈະເປີດດັງໂພດອະ. ເປີດທຳມະດາກໍໄດ້ ມັນຊິສຽງແຕກນີ້ນະ. ນີ້ເປີດຊ່ຳນີ້ກໍໄດ້. ຊ່ຳນີ້ບໍ່? ສູນມານີ້. ບໍ່ແມ່ນສູນ ມັນມາດຕະຖານຂອງມັນ. ໂອ້ ຖ້າວ່າມັນດັງແຮງແລ້ວກໍມ່ອນລົງນີ້ ມ່ອນລົງນີ້. ເອົາ ລອງເບິ່ງກັນ ໂລ ໂລ ໂລ. ແບັດ ແບັດເດ້. ຄົນແບັດຫັ້ນເດ້ ແມ່ນເອົາໄມມາກໍໄດ້ຍິນຊັດເຈນແລ້ວ ແຕ່ບໍ່ມາເນາະ. ໂອ້ຍ ພາດລະ. ບໍ່ ຂ້ອຍລະຂາດໄມ. ບໍ່ເລີກວ່າ ເປັນຈັ່ງໃດເດ້. ດຽວຂ້ອຍກໍຊິພະຍາຍາມ ຊິພະຍາຍາມສຽບທຸກຄັ້ງແລ້ວບາດນະ. ແພງບໍ່ອັນນີ້? ອັນນີ້ຈັກເທົ່າໃດເຮົາກໍບໍ່ຮູ້ເດ້. ມັນຄືແບບວ່າຂາດຄວາມຫຍັງໆຫັ້ນນະ. ປະມານ 2 ລ້ານ ເກືອບ 3 ລ້ານ. ອັນນີ້ນະ ແມ່ນ ເຮົາເວົ້າແບບວ່າເຮົາເວົ້າທຳມະດາ ເຮົາບໍ່ຕ້ອງເວົ້າດັງນີ້ນະ. ນ້ຳລາຍກໍຍັງໄດ້ຍິນເດ້ນະ. ອັນນີ້ໄດ໋ ເວລາເຮົາກິນນັ້ນກິນນີ້ນະບໍ່? ແມ່ນ. ຕົວມື ອໍ ມືດຝົນພາຍຸມາແລ້ວພວກນີ້ນະເນາະ. ຊິລອງຮັບຫຼັງຄາໃໝ່ເດ້ນີ້ນະ. ຊິມາທົດລອງກ່ອນນະ ວ່າແລ້ວເນາະ ວ່າຊິຮົ່ວບໍ່ຫັ້ນນະ. ເອົາອີ່ຫຼີຊ່າງເດີ ເອົາອີ່ຫຼີເດີ ເພິ່ນຊິມາລອງກໍໄດ້ດິ. ເອົາຄັກແນ່ເດີ ຊ່າງຢູ່ເທິງໃນບ້ານມານັ່ງຄຸມນີ້ ເຮັດບໍ່ຖືກໃຈເພິ່ນໄລ່ໜີບໍ່ໄດ້ ບໍ່ໄດ້ໃດ ຕ້ອງໃຫ້ ຄັກແນ່ດີເນາະ. ເຊີເຫຼັກກະປູຫ້າມຄົດເດີ. ເບິ່ງໆໆໆ. ເອີ ວັນທີ 1 ເຊີນໄປຮ່ວມນຳເດີ. ວັນທີ 1 ຮ່ວມ ໂອ້ ເດ້ ປູກຕົ້ນໄມ້. ໂອ້ ຢູ່ນີ້ນະ. ເອີ ເຂົາເຈົ້າກໍເອົາມາໂລດ. ຕົ້ນໄມ້ແບບໃດນະ ໃນບ້ານ? ຫ້ອງການແລ້ວຮົ້ວແລ້ວເດ້ ເພິ່ນ ອ້ອມຮົ້ວໄດ້ແລ້ວບໍ່? ແລ້ວບໍ່ແລ້ວ. ປູກຕົ້ນໄມ້ໃຫ້ຖົມບາດນີ້. ເອີ ພໍດີແລ້ວບໍ່ຮົ້ວນະ? ພໍດີແລ້ວບໍ່? ພໍດີ ເຫຼືອແບບກ້າເຫຼືອໜ້າໜ້ອຍໜຶ່ງ. ພໍດີເຫຼືອ ພໍດີເຫຼືອ ພໍດີເຫຼືອໜ້ອຍໜຶ່ງ. 2 ວາ. ໂອ້ຍ ພໍດີແລ້ວ ຊັ້ນນະເນາະ ເຫຼືອແລ້ວນະ. ຕົກທາງໜ້າເດ້. ແມ່ນລະ. ໂອ້ຍ ເຫຼືອແລ້ວນະ. ໄປເບິ່ງນຳກັນ ພໍດີ. ເອີ ເຈົ້າຈະຍັງເອົາມາໂລດ. ວ່າຍັງເວົ້າກັນນີ້ເສຍສອງຕໍ່ ຍັງບໍ່ໄດ້ຮູ້ຈັກລາຄາເດ້. ຄືມັນເປັນອັນນີ້ ໃບຕາດິນເນາະ. ເອົາ ຍັງບໍ່ເຂົ້າໃຈ. ໃບຕາດິນນີ້ເປັນໃບຕາດິນຂ້ອຍ ໃບຕາດິນນີ້ເປັນໃບຕາດິນຂ້ອຍ. ອັນນີ້ຄື ເຈົ້າລະເອົາໄປເນາະ ໃບຕາດິນ ເອົາໃບຕາດິນຂ້ອຍໄປ ໄປແຍກດິນຕົວນີ້ອອກເນາະ. ແຍກອອກນີ້ ມັນກໍຕັດອອກ ມັນກໍເປັນໃບອອກມາຄືເກົ່າ ແຕ່ວ່າລາຄານີ້ສ່ຳກັນ ເປັນສອງໃບໄດ໋ ເປັນສອງໃບ. ອໍ ແຕ່ວ່າລາຄາເດ້ ປະມານ ເວົ້າຄ່າວໆ 200,000. ໃບໜຶ່ງແມ່ນຫຍັງນະ? 2,000. 20,000. 20,000. ຮະ? 20,000 ພຸ້ນນະ. ເວົ້າອີ່ຫຼີບໍ່ພໍໄດ້ນີ້. ບໍ່ໃຊ່ ເຂົາກໍຈະ ບໍ່ໄດ້ກໍເຮົາ ຖ້າວ່າເຮົາໂອນຊື່ໄດ້ເນາະ ໂອນ ສຳວ່າເອົາແຍກອອກໄດ້ບາດນີ້ ເຮົາແຍກອອກຂອງເຮົາເອງເດ້. ໃບລະ 20,000. ຟັງເອົາເດີບາດນີ້ເນາະ. ໃບລະ ບໍ່ ໃບລະ 10,000. ໂອ້ ໃບລະຕົກ ມັນເປັນສອງໃບບາດນີ້ ມັນເປັນສອງໃບເດ້. ອໍ ເອົາໃບໜຶ່ງໄປເຮັດແຍກ ມັນກໍເປັນສອງໃບ. ແຕ່ສະແດງວ່າໃຜຢາກເຮັດແມ່ນຜູ້ນັ້ນເສຍ ຜູ້ນັ້ນເສຍ. ໂອ້ ຖ້າວ່າເຮົາບໍ່ເຮັດ ເຮົາກໍຢູ່ໄປຊີ້ໄປເລີຍກໍໄດ້. ເອີ ບໍ່ໄດ້ມີບັນຫາຫຍັງ. ພວກນີ້ກໍ ເຮີ້ຍ ເຮືອນຫຼັງນີ້ມັນໄດ້ແລ້ວ ເຮືອນຫຼັງນີ້ໄດ້ແລ້ວ. ເພາະວ່າໃນການຊື້ຂາຍເຮົາກໍມີໃບອີ່ຫຍັງຂ້າງໃນຢູ່ແລ້ວເນາະ. ໂດຍ ແຕ່ວ່າຄືເລື່ອງໃບຂອບທອງນີ້ຄືຢູ່ນຳໃນບ້ານຢ່າງດຽວ. ມັນຕ້ອງມີໂອກາດ ໃບຫຼັກຊີ້ນະ ໃບຫຼັກ ເນາະ. ຄັນວ່າມີໂອກາດ ພວກໂຄຕ້າເຂົາລົງມານະ ມັນບໍ່ແພງ. ຖ້າວ່າຖືກຊ່ວງຈັງຫວະເນາະ. ເອີ ຊ່ວງຈັງຫວະເຂົາລົງມານີ້ ມັນກໍບໍ່ມີ ມັນກໍບໍ່ໄດ້ເສຍ. ແມ່ນ ແຕ່ວ່າເຮົາດັນທຸລັງຂຶ້ນໄປນີ້ ເຂົາກໍ ເຖິງວ່ານີ້ແຫຼະ ອັນນີ້ກໍທີ່ຖາມນີ້ກໍບໍ່ແມ່ນໄດ້ວ່າເຮົາມາຖາມໂດຍອຳເພີໃຈ ມີຜູ້ບອກເຮົາມາຖາມຫັ້ນນະ. ແຕ່ວ່າມາ ຖາມລອງເບິ່ງເນາະ ຖາມລອງເບິ່ງ ແລ້ວແຕ່ເພິ່ນຊິພິຈາລະນາບາດນີ້ ຜູ້ຊິເຮັດກໍ ເປັນແນວທາງ ທາງເພື່ອຄວາມຮູ້ໃຫ້ ແມ່ນ ເພິ່ນຮູ້ວ່າເປັນແນວນີ້ແນວນີ້ເນາະ. ແມ່ນ ຜູ້ດຳເນີນການກໍທາງອ້າຍລາວພຸ້ນນະ ແຕ່ວ່າເຮົາລະ ເພິ່ນຢາກຮູ້ລາຄາແນວນັ້ນແນວນີ້ ວ່າແພງບໍ່ ເລື່ອງຊັ້ນຈັ່ງຊີ້ ມັນງ່າຍບໍ່ຫັ້ນນະ. ໄດ້ຮູ້ແບບນີ້ແລ້ວກໍ ເຮັດຢູ່ ແຕ່ວ່າມັນແພງ. ອຶ້ງຢູ່ດອກເນາະ ຂ້ອຍອຶ້ງເດ້ ເຫັນຊູນິ້ວນີ້ວ່າ 200,000 ຖ້າເຮັດ ຖ້າວ່າ ເວົ້າ 2 ລ້ານກໍຍັງບໍ່ແມ່ນ. ເພາະວ່າຄືເຮົາຖ່າຍ ຄືໃນບ້ານເພິ່ນເວົ້ານະ ເຮົາກໍບໍ່ໄດ້ເສຍຫຼາຍ ກໍຄືແບບນັ້ນແຫຼະເນາະ. ມັນທຸກ 5 ປີເພິ່ນກໍ ເອີ ແມ່ນ ເອົາຫາ ແມ່ນ ດິນບ້ານໃດ ເພິ່ນຊິຣີເຊັດໃໝ່ນະ ບໍ່ແລ້ວ ຍັງບໍ່ລອດ ມັນບໍ່ລອດຈັກບາດ. ໂດຍ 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 ມັນບໍ່ລອດຈັກບາດ ທຸກ 5 ປີ. ສະແດງວ່າຖ້າບໍ່ຢາກເບິດເງິນຫຼາຍຕ້ອງລໍ ເອີ ລໍຈັງຫວະນັ້ນດີກວ່າ. ເພິ່ນລົງມາເອງກໍມີເທົ່າໃດ ຖ້າວ່າເຮົາຢາກແຍກອອກໄວກໍຄືແບບເຮົາຕ້ອງໄດ້ເສຍເງິນ ເພິ່ນເຮັດເປັນ 100 200 ຕອນເນາະ. ແມ່ນ ຄັນເພິ່ນລົງມາ ໂອ້ ຖ້າເພິ່ນເຮັດມາເອງລະ 500,000 ປະມານ 500,000 600,000. ໂອ້ ປະມານນັ້ນແຫຼະ ເກີນກັນອີ່ຫຼີເນາະ. ເຮົາຕ້ອງຫາຈັງຫວະນັ້ນ. ອັນນີ້ຄັນເຂົາລົງມາ ໜຶ່ງລົດ ສອງວິຊາການ ສາມກ້ອງ ໜ່ວຍງານເມືອງ ແຂວງ ລົງມາ. ໂດຍ ເອີ ກອງທັບບໍ່ມີໃດຊິທ່ອງເປົ່າຊິຍ່າງ. ແມ່ນແລ້ວ ຂໍ້ນີ້ຖືກເນາະ. ຫິວເຂົ້າ ເອີ ຍ່າງບໍ່ໄດ້. ເອົາ ອັນນີ້ກະແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ ເຮົາກະຖາມໃຫ້ຟັງແລ້ວ. ເອີ ຖ້າໃຫ້ເພິ່ນບໍ່ເປັນຫຍັງ. ມື້ນີ້ຖືວ່າມານີ້ ມາແລ້ວເຫັນອັນພໍ່ໃນບ້ານນັ່ງຢູ່ນີ້ເລີຍນີ້. ໂອ້ຍ ຂ້ອຍນັ່ງຢູ່ຕະຫຼອດ ເຫັນລາວມານັ່ງຢູ່ຕະຫຼອດ ຂ້ອຍຍັງບໍ່ໄດ້ກ້າມາລົມນຳລາວ. ບໍ່ ຂ້ອຍມີແນວຖາມລາວ ຂ້ອຍເລີຍມານັ່ງ. ຕະກີ້ລະຂ້ອຍນັ່ງຢູ່ພຸ້ນ ຂ້ອຍມາໄດ້ຍິນສຽງຕີຕະປູ. ເອີ ໂອ້ ງຽບແທ້ ເຂົານອນບໍ່ ມາເຊັກເບິ່ງບໍ່? ເບິ່ງ ຊ່າງວ່າ ມາເຊັກ ໃນບ້ານມາເຊັກເບິ່ງບັດນີ້. ເອົາ ຂ້ອຍຊິຈົບຄລິບແລ້ວໄດ໋ຊະ ຂ້ອຍ ຈົບກັນເລີຍ ຂ້ອຍໄດ້ຮູ້ເລື່ອງແລ້ວເດ້. ເອົາ ເຄິ່ງຊົ່ວໂມງກໍໄດ້ນີ້. ຮະ? ເຄິ່ງຊົ່ວໂມງໄດ້ຂອງຂ້ອຍນີ້ ເຄິ່ງຊົ່ວໂມງ ມັນຍາວໂພດເດ້. ໂອ້ ໂດຍ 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 ເອົາ ຄັນຊັ້ນຂອບໃຈຫຼາຍໆເດີພໍ່ເດີ. ເອົາ ຂອບໃຈຫຼາຍໆ ສະບາຍດີ. ດີໃຈນ້ອງໂອເພິ່ນນຳ.